ະບາຍດີ ສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ມື້ນີ້ກະຢູ່ໃນຊ່ອງຂອງສາວນິດພາຊົມຄືເກົ່າ ແລະກະພິເສດເນາະ ມື້ນີ້ສາວນິດພາພີ່ພານ້ອງມາເບິ່ງຂອງໃໝ່ເນາະ ກະຄືອັນນີ້ເນາະ ກະໄດ້ຮັບການຊ່ວຍເຫຼືອຈາກ FC ທາງອາເມລິກາເນາະ ເພິ່ນກະເປັນຄົນລາວເນາະ ທີ່ວ່າໄປອາໄສຢູ່ອາເມລິການະທຸກຄົນ ອ້າຍຮັດສະໄນເນາະ. ກະກ່ອນໜ້ານີ້ເນາະ ແຕ່ດົນແລ້ວທຸກຄົນ ອັນນີ້ກະເປັນຂອງຕັ້ງແຕ່ປະມານ 2 ເດືອນເນາະ ຄັນຊິວ່າແລ້ວກະຕັ້ງແຕ່ຄລິບເກົ່າໆຂອງສາວນິດແຫຼະເນາະ. ແລ້ວບາດນີ້ເພິ່ນເຫັນວ່າເຮືອນພໍ່ແມ່ຂອງສາວນິດນະທຸກຄົນ ບໍ່ມີພັດລົມເນາະ ແຕ່ທີ່ຈິງຫັ້ນກະມີຢູ່ ແຕ່ວ່າພັດລົມຮ້າງເດີທຸກຄົນ ບໍ່ແມ່ນບໍ່ມີເນາະ ພັດລົມເປັນພັດລົມຮ້າງ ພັດລົມຂອງພໍ່ແມ່ຂອງສາວນິດເນາະ. ກະຄືສາວນິດກະໄດ້ຮັບການຊ່ວຍເຫຼືອຈາກອ້າຍເພິ່ນເນາະ ເປັນ FC ຈາກອາເມລິກາເດີທຸກຄົນ ເຖິງເປັນຄົນລາວທີ່ວ່າໄປຢູ່ອາເມລິກາເນາະ ແລະກະເພິ່ນຝາກໃຫ້ສາວນິດເນາະ ຈຳນວນ 100 ຫຼຽນ ກະຄື 100 ໂດລາເນາະທຸກຄົນ ແລະກະຄັນເປັນເງິນກີບກະປະມານ 2,100,000 ກີບເດີທຸກຄົນ. ແລ້ວບາດນີ້ເພິ່ນຝາກມາທັງຊື່ ແລະ ນາມສະກຸນຂອງສາວນິດເນາະ ແລ້ວກະສາວນິດໄປເອົາເງິນທາງທະນາຄານທຸກຄົນ ແລ້ວກະໄດ້ເງິນຈຳນວນ 100 ໂດລາເນາະ 100 ຫຼຽນ. ແລ້ວບາດທີນີ້ເນາະ ເພິ່ນກະວ່າໃຫ້ສາວນິດຊື້ ເພິ່ນສະໜັບສະໜູນໃຫ້ສາວນິດຊື້ຂາຕັ້ງກ້ອງເນາະທຸກຄົນ. ແຕ່ວ່າຕອນນີ້ສາວນິດກະໄດ້ຂາຕັ້ງກ້ອງໃໝ່ແລ້ວເດີ ໄດ້ຂາຕັ້ງກ້ອງຈາກການຊ່ວຍເຫຼືອຄັ້ງນີ້ເນາະ ສາວນິດກະໄດ້ຂາຕັ້ງກ້ອງເນາະ ອັນໜຶ່ງ ອັນທີແລກຄືສາວນິດໄດ້ຂາຕັ້ງກ້ອງເນາະ ແລ້ວທີສອງກະຄືພັດລົມເນາະ ເພິ່ນວ່າເຫຼືອຊື້ຂາຕັ້ງກ້ອງ ແລະ ຊື້ພັດລົມແດ່ເດີ ເພິ່ນວ່າຊື້ພັດລົມໃຫ້ພໍ່ໃຫ້ແມ່ໃຫ້ຄອບຄົວຂອງສາວນິດແດ່ເນາະ. ເພິ່ນກະ ຄັນຊິເວົ້າແລ້ວກະຢາກຊ່ວຍເຫຼືອເນາະ ເປັນນ້ຳໃຈຂອງເພິ່ນເນາະ ຂອງອ້າຍເພິ່ນ ອ້າຍຮັດສະໄນເນາະ ເປັນ FC ທາງອາເມລິກາເດີທຸກຄົນ. ສາວນິດ ມື້ນີ້ເນາະ ສາວນິດກະມີໂອກາດດີໆເນາະ ກະໄດ້ມາຊື້ພັດລົມ ແລະກະທີ່ສຳຄັນເນາະ ທາງເຮືອນຂອງສາວນິດແມ່ນບໍ່ມີ ບໍ່ແມ່ນບໍ່ມີເນາະ ດອກໄຟມັນເກົ່ານະທຸກຄົນ ແລ້ວມັນໃຊ້ບໍ່ໄດ້ແລ້ວເນາະ ເລີຍສາວນິດກະເລີຍຊື້ດອກໃໝ່ເນາະ ຊື້ດອກໃໝ່ໃຫ້ເພິ່ນ ແລະກະມັນເປັນສ່ຳວ່າຂອງຂວັນຂຶ້ນເຮືອນໃໝ່ຂອງຄອບຄົວສາວນິດເນາະ. ຄັນຊິວ່າເຮືອນໃໝ່ບໍ່ ກະແມ່ນເນາະ ກະເປັນເຮືອນໃໝ່ ແຕ່ວ່າພວກສາວນິດກະຂຶ້ນຕັ້ງແຕ່ຊ່ວງຫຼັງໆແລ້ວ ແຕ່ວ່າກະບໍ່ໄດ້ອັບເດດພິທີຂຶ້ນເຮືອນອີ່ຫຍັງ ເພາະວ່າອັນນີ້ກະຂຶ້ນແບບວ່າ ຂຶ້ນຢູ່ແບບພໍເປັນພິທີຊື່ໆນະທຸກຄົນ ເພາະວ່າເຮືອນຫຼັງເກົ່າມັນກະ ຄັນໄດມັນກະຢາກຫັກອີ່ຫຍັງ ແລ້ວອີກຢ່າງຄອບຄົວຂອງສາວນິດມີເດັກນ້ອຍນະທຸກຄົນ ກະເລີຍພາກັນຍ້າຍຈາກເຮືອນຫຼັງເກົ່າຂອງພໍ່ແມ່ເນາະ ແລ້ວມາຢູ່ຫຼັງໃໝ່ ແລ້ວກະພໍດີເນາະ ອັນນີ້ກະເປັນຂອງຂວັນສຳລັບຂຶ້ນເຮືອນໃໝ່ເດີ ໂຕນີ້ເນາະ ກະມີດອກໄຟສອງດອກເນາະ ສາວນິດຊື້ມາ ດອກໄຟແດ່ ພັດລົມແດ່ເນາະ ແລ້ວກະມີດອກໄຟອີກທຸກຄົນ. ນີ້ເນາະ ມີດອກໄຟດອກກົມອີກໜຶ່ງດອກ ທັງໝົດເນາະ ດອກໄຟທັງໝົດສາມດອກເດີ ແລ້ວກະອັນນີ້ເປັນໃບບິນເນາະ ແລ້ວກະອັນນີ້ກະແຈອັດເຮືອນເນາະທຸກຄົນ ກະແຈອັດເຮືອນ ແລ້ວກະມີ ອັນນີ້ແມ່ນຫົວດອກໄຟເນາະ ແລ້ວກະຫົວສຽບສາມຮູ ສາວນິດຊື້ມາ ແລ້ວກະໃນບິນເນາະ ສາວນິດໝົດເງິນໃນການຊື້ຄັ້ງນີ້ກະຄື 625,000 ກີບເນາະ ຄັນເປັນເງິນໄທກະປະມານບໍ່ຮອດພັນເນາະທຸກຄົນ ບໍ່ຮອດພັນ ຍັງອີກປະມານ 50 ບາດຈັ່ງຮອດພັນເດີທຸກຄົນ ປະມານນີ້ເນາະ ຍັງອີກ 50 ບາດຈັ່ງຮອດພັນໜຶ່ງເນາະ ເປັນເງິນໄທກະບໍ່ຮອດພັນ ຄັນຊິເວົ້າແລ້ວກະຢູ່ໃນ 950 ບາດເນາະ ປະມານນັ້ນເດີທຸກຄົນ. ຄັນວ່າເປັນເງິນໄທກະ 950 ບາດເນາະ ຄັນວ່າເປັນເງິນລາວກະ 625,000 ກີບ. ສາວນິດກະຊື້ຂາຕັ້ງກ້ອງແດ່ ແລ້ວກະຊື້ຂອງເຂົ້າເຮືອນແດ່ເນາະ ນີ້ລະກະມື້ນີ້ເນາະ ສາວນິດເອົາຂອງທຸກສິ່ງທຸກຢ່າງເນາະ ມາໃຫ້ພໍ່ແມ່ ແລ້ວກະຄອບຄົວຂອງສາວນິດ. ໂອເຄ ມີແຕ່ວ່າເພື່ອບໍ່ເປັນການເສຍເວລາຂອງພວກເຮົາເນາະ ດຽວສາວນິດຊິເອົາເຄື່ອງພວກນີ້ໃຫ້ພໍ່ ມອບໃຫ້ພໍ່ໃຫ້ແມ່ຂອງສາວນິດເນາະ. ເອົາ ດຽວເຮົາມາເບິ່ງບັນຍາກາດທາງດ້ານໃນເນາະ ແລ້ວກະສາວນິດຊິໃຫ້ທຸກຄົນໄປເບິ່ງພັດລົມເກົ່າເນາະ ວ່າມັນເປັນຈັ່ງໃດ. ເອົາ ຕາມສາວນິດໄປເລີຍເນາະ. ບໍ່ໄດ້ປິດ. ມີຄົນຢູ່ບໍ່? ຄືມືດແທ້ເນາະ. ອັນນີ້ກໍເປັນບັນຍາກາດຍາມແລງເດີທຸກຄົນ ຢາກຄ່ຳແລ້ວເນາະ. ນີ້ ດອກໄຟຢູ່ເທິງເຮືອນນີ້ດີຢູ່ ດອກໄຟຢູ່ເທິງເຮືອນນີ້ດີຢູ່ເນາະ ແຕ່ວ່າພັດລົມນີ້ບໍ່ຢາກດີປານໃດເດີທຸກຄົນ. ນີ້ເນາະ ເດ້ທຸກຄົນ ເຄື່ອງເກົ່າເພິ່ນ ເອົາເຄື່ອງໃໝ່ມາໃຫ້. ແມ່ຍ່າງເຂົ້າມາຕິລະ ບໍ່ດີໃຈບໍ່ໄດ້ເຄື່ອງໃໝ່. ເອີ ຂອບໃຈ ຂອບໃຈ ຂອບໃຈຫຼາຍໆເດີ. ອັນນີ້ເປັນເຄື່ອງໃໝ່ ເຄື່ອງໃໝ່ ອັນນີ້ແມ່ນ FC ລາວຝາກມາໃຫ້ ລາວໂອນເງິນໃຫ້ FC ອາເມລິກາໃດ໋ FC ອາເມລິກາໃດ໋ ເທື່ອນີ້ຝາກມາໃຫ້ເນາະ. ນີ້ກໍເປັນດອກໄຟ ເອົາ ຊື້ໄວ້ໃຫ້ກັບຄອບຄົວ. ໃສອີ່ພໍ່ໄປໃສຊັ້ນ? ພໍ່ຈະເຈະເດັກນ້ອຍໄປພຸ້ນ ເດັກຫຼານ. ຂອບໃຈ ຂອບໃຈ. ນີ້ເປັນພັດລົມໃໝ່ ຖືວ່າເປັນຂອງຂວັນຂຶ້ນເຮືອນເນາະທຸກຄົນ ຖືວ່າເປັນຂອງຂວັນຂຶ້ນເຮືອນ ຂຶ້ນເຮືອນໃໝ່. ເຮືອນນີ້ກະເປັນເຮືອນນ້ອງສາວເນາະ ແຕ່ວ່າກະຂຶ້ນມາຢູ່ພໍເປັນພິທີແຫຼະທຸກຄົນ ເພາະວ່າເຮືອນເກົ່າມັນກະໄມ້ມັນໂດກນະ ແລ້ວມັນບໍ່ຮູ້ວ່າມັນຊິຫັກມື້ໃດເນາະ ກະເພື່ອຄວາມປອດໄພຂອງທຸກຄົນ. ລອງເປີດເບິ່ງເຄື່ອງເກົ່າມັນເປັນແນວໃດ. ນີ້ເນາະ ເຄື່ອງເກົ່າຂອງເພິ່ນເນາະ. ເຄື່ອງເກົ່ານີ້ຕ້ອງໄດ້ໃສ່ໄມ້ເດ້. ຫັ້ນແຫຼະ ໄມ້ຈີບໃສ່ ຈັກຢູ່ໃສລະນີ້ ສຽບໃສ່ໃສ່ລະໄດ້ ນີ້ສາຍ ເບິ່ງກ່ອນ ນີ້ກໍສາຍເນາະ ສາຍມັນ ສາຍໄຟຂອງເພິ່ນ ສາຍພັດລົມຂອງເພິ່ນພຸ້ນ ຈັກຕາບຈັກອີ່ຫຍັງມາເທົ່າໃດແຫຼະ. ນີ້ບ່ອນໜຶ່ງ ນີ້ບ່ອນໜຶ່ງນີ້ ເນາະ. ອັນນີ້ແມ່ນເຄື່ອງເກົ່າຂອງເພິ່ນເດີທຸກຄົນ. ເຄື່ອງເກົ່າ ຕອນນີ້ນີ້ພໍໄດ້ໃຊ້ນີ້. ວິທີເປີດເດ້ ເປີດແນວໃດບັດນີ້? ເອົາ ເປີດກໍຕ້ອງຈິ້ມແນວນີ້ແຫຼະນີ້ ເດ້ ເອົາໄມ້ໃສ່ແລ້ວມັນຈັ່ງໄດ້ ກໍບໍ່ເອົາໄມ້ໃສ່ກໍບໍ່ໄດ້. ຄັນບໍ່ເອົາໄມ້ໃສ່ນີ້ບໍ່ໄດ້ເດີທຸກຄົນ. ບໍ່ໄດ້ ມັນບໍ່ຢູ່ເນາະ ຄັນຊິວ່າໄປກໍດີ ມັນບໍ່ຢູ່ ແບບມັນລອຍແລ້ວນະ ມັນລອຍ. ແຕ່ວ່າທຸກຄັ້ງທີ່ເປີດຈະຕ້ອງໃສ່ໄມ້ແບບນີ້ເນາະ ໃສ່ເລີຍ ສຽບໄມ້ແບບນີ້ໄດ້. ທຸກຄົນກໍຄືຊິເຄີຍພໍ້ເຫດການແບບນີ້ຄືກັນເນາະ ພັດລົມ. ສາວນິດຄິດວ່າຫຼາຍຄົນກໍຄືຊິເປັນຄືກັນແຫຼະທຸກຄົນ ນີ້ເນາະ. ແຕ່ຖ້າວ່າໃສ່ໄມ້ແບບນີ້ຫັ້ນໄດ້ທຸກຄົນ ແຕ່ວ່າສາວນິດກໍຄິດວ່າຫຼາຍຄົນກໍຄືຊິພໍ້ເຫດການແບບນີ້ເນາະ. ແຕ່ມື້ນີ້ສາວນິດມີເຄື່ອງໃໝ່ມາໃຫ້ເພິ່ນລອງເນາະທຸກຄົນ. ເອົາເຄື່ອງໃໝ່ໄປລອງເບິ່ງ ຫັ້ນເປັນບໍ່ຄືເຄື່ອງເກົ່າເຈົ້າ? ຈັກຢູ່ໃສ ແຕ່ສຽບເສັ້ນນີ້ນະ ສຽບເສັ້ນນີ້ນະ. ແມ່ນ ນີ້ເປັນຂອງໃໝ່ ລອງສຽບເບິ່ງ ພໍໄດ້ໃຊ້ຍາມຮ້ອນຈັກໜ້ອຍເນາະ. ລອງເບິ່ງ. ອັນນີ້ແມ່ນເຄື່ອງໃໝ່ເນາະ ປວດຄັກປານຫຍັງ ສຽງກະນິ່ມອີກ. ໂອ້ຍ ໄດ້ໃຊ້ພັດລົມໃໝ່ເນາະ ສຽງນິ່ມສຽງດີ. ອັນນີ້ແມ່ນເຄື່ອງໃໝ່. ນີ້ເນາະ. ແລະອັນນີ້ເນາະ ເປັນຂອງຊ່ວຍເຫຼືອເນາະ ເປັນຂອງຂວັນວ່າຊັ້ນຊະ ຂອງຂວັນຂຶ້ນເຮືອນໃໝ່ເນາະ. ສາວນິດກໍໄດ້ຮັບການຊ່ວຍເຫຼືອຈາກ FC ທາງເມືອງນອກເນາະ ກໍຄື FC ທາງອາເມລິກາ ກໍເປັນຄົນລາວເນາະ ທີ່ວ່າໄປຢູ່ອາເມລິກາ. ເອົາ ມາບັດນີ້ເນາະ ສາວນິດກໍຊິໃຫ້ແມ່ເນາະ ລາວຂອບໃຈ FC ທາງອາເມລິກາ ແລ້ວກໍອວຍພອນໄຊໃຫ້ເພິ່ນເນາະ. ຕໍ່ໄປທີ່ແມ່ເດີບັດນີ້ເດີ. ແມ່ກໍບໍ່ຄ່ອຍເວົ້າເປັນດອກປານໃດ ໃຫ້ລູກເຕົ້າຢູ່ດີມີແຮງ ແລະອາຍຸໝັ້ນຂວັນຍືນນີ້ເດີ ເງິນໄຫຼນອງທອງໄຫຼມາ ກິນບໍ່ບົກຈົກບໍ່ໝົດລູກເອີຍ ມີແຕ່ຄວາມສຸກຄວາມຈະເລີນຍິ່ງໆຂຶ້ນໄປ ສາທຸ. ສາທຸ. ແມ່ກໍສ່ຳນັ້ນແຫຼະ ແມ່ກໍບໍ່ເປັນຊິສ້າງຊິເວົ້າຊິວ່າດອກ. ໂດຍກ່ອນອື່ນໝົດເນາະ ສາວນິດກັບຄອບຄົວເນາະ ກໍຢາກຂອບໃຈອ້າຍຮັດສະໄນເນາະ ທີ່ວ່າເພິ່ນເປັນ FC ທາງອາເມລິກາ ທີ່ວ່າໃຫ້ການຊ່ວຍເຫຼືອຄອບຄົວຂອງສາວນິດໃນຄັ້ງນີ້ເນາະ. ຈັ່ງໃດກໍຂໍໃຫ້ອ້າຍ ຢູ່ດີມີແຮງ, ຄວາມເຈັບຢ່າໄດ້, ຄວາມໄຂ້ຢ່າພໍ, ໃຫ້ປະສົບຜົນສຳເລັດໃນທຸກໜ້າທີ່ການງານ, ການເງິນ ແລະ ຄວາມຮັກເນາະ. ຂໍໃຫ້ມີຄວາມສຸກໃນການເຮັດວຽກໃນແຕ່ລະມື້ເດີ. ແລ້ວກະທ້າຍສຸດ ສຸດທ້າຍນີ້ເນາະ ສາວນິດກະຊິຂໍໂຕລາພີ່ລານ້ອງເໝິດສູ່ຜູ້ສູ່ຄົນໄປກ່ອນເນາະ. ແລ້ວສຳລັບເຄື່ອງຂອງທຸກສິ່ງທຸກຢ່າງແມ່ນທາງສາວນິດ ແລະກະຄອບຄົວຂອງສາວນິດໄດ້ຮັບແລ້ວ, ຈັ່ງໃດກະໃຫ້ເພິ່ນເນາະ ປະສົບຜົນສຳເລັດໃນທຸກໜ້າທີ່ການງານແຫຼະ ຄັນຊິວ່າແລ້ວກະດີເນາະ. ແລະ ທ້າຍສຸດ ສຸດທ້າຍນີ້ເນາະ ສາວນິດກັບຄອບຄົວກະຊິໄດ້ລາພີ່ລານ້ອງຈົບໄປພຽງເທົ່ານີ້ເນາະ. ຫວັງວ່າຄລິບນີ້ຊິມີປະໂຫຍດ ແລະກະມີສາລະຕໍ່ FC ຕໍ່ທຸກໆຄົນທີ່ເຫັນຄລິບນີ້ເນາະ. ຂໍໃຫ້ທຸກຄົນຈົ່ງຢູ່ດີມີສຸກເດີ. ສາທຸ. ຂໍຂອບໃຈ.